ສະຫວັນໄດ້ເຄຍກ່ອນ. ເລີ່ມເຕືອນມາແລ້ວເນາະ ໄລ່ປຸບນີ້ ທັນວາໄດ້ບານມາທີ່ວິນເນີ ວິນເນີຄືນມາທີ່ທັນວາ ນັດແລກຂອງຮອບ 16 ທີມເນາະ. ທັງຂໍ້ມູນແມ່ນເຮົາຂຽນລົງເພຈເຮົາແລ້ວເນາະ ຜູ້ໃດບໍ່ທັນກໍໄປເລື່ອນເບິ່ງຄືນໜ້ອຍໜຶ່ງເນາະວ່າເພິ່ນຈັດການແຂ່ງຂັນແນວໃດ. ສຳລັບຄົນທີ່ເຂົ້າໃໝ່ເນາະ ໄປເລື່ອນລົງເພຈໜ້ອຍໜຶ່ງ. ໂອ້ຍ ອອກບານມາລູກນີ້ ອອກບານບໍ່ດີ. ທັນວາວາງບານຍາວຂຶ້ນມາທີ່ເຈົ້າເບຍ ເບຍໄດ້ບານມາທີ່ວິນເນີ ວິນເນີຄືນໃຫ້ເບຍ. ອາເລັກໄດ້ບານ ອາເລັກຄືນ ຕອນນີ້ເບຍອອກມາທາງຂ້າງ ທີ່ອາເລັກ ອາເລັກຈີ້ເຂົ້າໄປ ອາເລັກຄັດແບັກ ລຽບຮ້ອຍ. ໂອ້ 1 ປະຕູຕໍ່ 0. ອາເລັກເປີດເຂົ້າໄປ ສວຍງາມເລີຍເນາະ ຄັດແບັກເຂົ້າໄປສະແລັບກອງຫຼັງຄູ່ຕໍ່ສູ້. ຕອນນີ້ທີມເບສະຫວັນຈາກລາວເຮົາຂຶ້ນນຳໄປແລ້ວ 1 ປະຕູຕໍ່ 0 ຈາກເບີ 20 ນ້ອງອາເລັກ ຈະລວດທາງລຽບຂອງເຮົາ. ບໍ່ເຫັນຄອມເມັນເດີ FC ເດີ ຂໍໂທດຫຼາຍໆ ມັນ ທັນວາໄດ້ບານ ເບຍຂຶ້ນມາທີ່ອາເລັກ ໝໍລຳລູກນີ້ ລ້ຳໜ້າ ໂອ້ ໜ້ອຍດຽວ ໜ້ອຍດຽວ ເຮັດກັນງາມ. ເພາະວ່າຕ້ອງໄດ້ເຊບນັກເຕະເນາະ ເພາະວ່າຮອບ 16 ທີມນີ້ເຕະແບບແບ່ງກຸ່ມ ຕ້ອງໄດ້ແຂ່ງອີກສາມນັດ. ບໍ່ແນ່ໃຈວ່າຕັ້ງລະ 25 ນາທີຫຼືບໍ່ ລວມເປັນ 50. ບານອອກໄປລູກນີ້ ໂອ້ຍ ເສຍໃຈບໍ່ໄດ້ຄອມເມັນນີ້ເດ້. ທັນວາທຸ່ມບານຍາວຂຶ້ນມາ ເບຍພັກບານ. ທີ່ເຈົ້າເບຍຄືນໄປທີ່ເປັນໃຜ ເຈມອອກໄປທາງທີ່ປາເຕ້ ຄັດເຂົ້າມາລູກນີ້. ຕອນນີ້ເບສະຫວັນຂອງເຮົາກໍຍັງນຳຢູ່ 1 ປະຕູຕໍ່ 0. ເບຍໄດ້ບານ ເບຍຍິງເລີຍລູກນີ້ ໂອ້ຍ ຂ້າມຄານໜ້ອຍໜຶ່ງ. ເອົ້າ ປົກກະຕິຄອມເມັນໄດ້ເດີ ຄອມເມັນບໍ່ໄດ້ ເຮັດໄດ້ວະ. ໂອ້ ເຈັບຫົວເລີຍ. ເອົ້າ ສະບາຍດີ 150 ທ່ານ. ໂອ້ຍ ທາງຈີນໄດ້ບານຂຶ້ນມາ. ທັນວາເຄຍບານ. ຂັບໄດ້ບານອອກມາທີ່ ບານລູກນີ້ອັນຕະລາຍ. ເຈມໄດ້ບານ ເຈົ້າເຈມ ເຈົ້າເຈມເອົາບານຂຶ້ນມາແທງອອກທາງໃນ ອອກທາງໃນ ອອກມາທາງທີ່ອາເລັກ ບໍ່ລ້ຳລູກນີ້ ຈັບບານອອກໄປເອງ. ໂອ້ ລ້ຳໜ້າໜ້ອຍໜຶ່ງ. ວິນເນີ ມາທີ່ວິນເນີ ວິນເນີຄືນຫຼັງ. ຄືນຫຼັງບໍ່ດີ ເອົາ ເອົາ ເກືອບໄປລູກນີ້. ເບຍຄົນດຽວ. ລຽບຮ້ອຍ ເຈົ້າເບຍລູກນີ້ 2 ປະຕູຕໍ່ 0. ສວຍງາມ ສວຍງາມ ຫຼິ້ນຕາມແຜນ. ໂອ້ ໂທລະສັບຮ້ອນເນາະ ອຸນຫະພູມບໍ່ໄດ້ລະ. ຕັ້ງສອງຕໍ່ຕັ້ງສອງ. ໂອ້ຍ ມັນຮ້ອນ. ຕອນນີ້ສະກໍເບສະຫວັນນຳຢູ່ 5-2 ເນາະ ລົງມາຕັ້ງສອງລະໄດ້ສາມ ເຕະຕັ້ງລະ 25 ນາທີ ຮອບ 16 ທີມ ເຕະແບບເກັບຄະແນນສາມນັດ ຄົບກັນໝົດເນາະ ພາຍໃນກຸ່ມ ມີສີ່ກຸ່ມສຳລັບຮອບ 16 ທີມ. ນັດແລກຂອງມື້ນີ້ ຖືວ່າເຕະທໍລະຫົດຫຼາຍ. ລຽບຮ້ອຍບໍ່ ເຈົ້າເບຍ ບໍ່ເຂົ້າລູກນີ້. ໂອ້ໂຫ ຍັງໄດ້ຄໍເນີຢູ່ ຍັງໄດ້ເຕະແຈຢູ່. ຄອມເມັນຂຶ້ນລະ ຄອມເມັນຂຶ້ນລະ. ມັນຮ້ອນຫຼາຍ ມັນບໍ່ໄດ້ເວີຍ ໂທລະສັບດັບເລີຍຂອງຂ້ອຍ. ໂອ້ ໂຫດຫຼາຍ. ຕອນນີ້ສະກໍນຳຢູ່ 5-2 ເນາະ. ເຫັນຄອມເມັນລະ ເຫັນຄອມເມັນລະ. ໂອ້ຍ ຄັນຮົ່ມກໍບໍ່ມີ. ແມ່ອາເລັກບໍ? ສະກໍນຳ 5-2 ເນາະ ຕອນນີ້ເນາະ. ກົດໜຶ່ງໃຫ້ແດ່ ຄັນສຽງພາບຊັດເຈນເດີ. ກົດຫົວໃຈມາໃຫ້ແດ່ກໍໄດ້. ກົດຫົວໃຈມາໃຫ້ແດ່. ໂທລະສັບດັບໄປສອງເທື່ອເນາະ. ໂອ້ ຮ້ອນຫຼາຍ. ແອັບຈີນເພິ່ນກໍໄລ່ຄືກັນເນາະ ເດີນ ເດີນ ແຕ່ວ່າຊອກເບິ່ງຍາກເນາະ ເພິ່ນຈຳກັດເນາະ ມັນບໍ່ຄືບ້ານເຮົາເນາະ. ສະຫຼາມຍິງລູກນີ້ ເຂົ້າມືນະຄັບ. ໂຊກ ແຖວສອງ ໂຊກ. ໂອ້ຍ ໄປລະຕອນນີ້. ເອົາ ເອົາ ຖືວ່າໄດ້ຢູ່ເນາະ ໄດ້ຢູ່. ເອົາ ຕອນນີ້ສະກໍລາວເຮົານຳຢູ່ 5 ປະຕູຕໍ່ 2 ນະເຈົ້າ. ຄອມເມັນໄດ້ລະບັດນີ້. ໂອ້ ອາຈານອາເລັກເດືອດລະ ອາຈານອາເລັກ. ເດັກໆຫຼິ້ນບໍ່ໄດ້ໃຈເນາະ ຫຼິ້ນບໍ່ໄດ້ຕາມແຜນ. ສະບາຍດີ 45 ຄົນກໍແລ້ວກັນເນາະ ທີ່ເບິ່ງໄລຟ໌ສົດໃນຕອນນີ້. ນີ້ ແຊໃຫ້ແລ້ວ. ໂອ້ ຂອບໃຈຫຼາຍໆ ບ່າວຄຳມ່ວນພາກິນນີ້ FC ໂຕຍຸງ. ພັກກິນນ້ຳໜ້ອຍໜຶ່ງເນາະຕອນນີ້. ໂຕໃຫຍ່ມັນເລື່ອງທຳມະດາເນາະ ເຕະບານມັນມີໂຕນ້ອຍໂຕໃຫຍ່ປະປົນກັນໄປເນາະ. ມັນບໍ່ຄືບ້ານເຮົາເດ້ວ່າເຫັນລູກເຂົາໂຕໃຫຍ່ແລ້ວຊິມາຕີ ບໍ່ຢາກເຕະ. ໂອ້ ມັນບໍ່ແມ່ນເນາະ ແນວໃດໄດ້ມາແລ້ວກໍຕ້ອງສູ້. ເຫັນແຕ່ບ້ານເຮົາແຫຼະ ໂອ້ຍ ມັນໂຕໃຫຍ່ ໂຕໃຫຍ່ແນວໃດ ແນວລູກໂຕເອງຫາກໂຕນ້ອຍ ຊິເຮັດແນວໃດຊັ້ນນະ. ໄປເວົ້າໃຫ້ເຂົາມັນກໍບໍ່ແມ່ນເນາະ ມັນເກີດກິລາ ໂຕນ້ອຍໂຕໃຫຍ່ວັດກັນທີ່ໃຈນະ. ແມ່ນ ເຕະໂຫດໂພດເວີຍ ຕັ້ງແຕ່ 25 ນາທີ ລວມກັນຖືວ່າມື້ວານນີ້ເຕະຕັ້ງດຽວຈົບ 25 ນາທີເນາະ ມື້ວານນີ້ສາມນັດ ມື້ນີ້ນັດໜຶ່ງຊ້ຳສອງນັດເນາະ ຕັ້ງແຕ່ 25 ນາທີ. ໂອ້ ຖືວ່າທໍລະຫົດຫຼາຍ ຮອບ 16 ພັດເອົາມາເຕະແບ່ງກຸ່ມອີກ ເກັບຄະແນນອີກ ຄັນເຕະຕົກເລີຍກໍຍັງວ່າໄຄ ອັນນີ້ເພິ່ນເອົາມາເຕະເກັບຄະແນນເພື່ອໄປເຂົ້າຮອບແປດ ບໍ່ເຂົ້າໃຈຄືກັນ ທີມງານເຈັບຫົວເລີຍ. ເອົາ ຊ່ວງ 5 ນາທີເນາະ ຄັນມັນດັບແປວ່າມັນຮ້ອນຫຼາຍເນາະ ໂທລະສັບກະ. ແມ່ນລະ ແມ່ນລະ. ໂອ້ ອາເລັກ ມື້ນີ້ບໍ່ແມ່ນຍິງໄປສອງລູກສາມລູກແລ້ວບໍ່ນີ້ ແອດກໍບໍ່ຈື່. ສວຍງາມ ອາເລັກ ຕັ້ງສອງແລ້ວເຈົ້າ ຕັ້ງສອງແລ້ວເຈົ້າ. ດຽວຍ່າງໄປເບິ່ງນຳໄລຟ໌ສົດໃຫ້ກ່ອນວ່າຈັກນາທີລະ. ອ້າວ ຫັນມາເຈົ້າເບຍຍິງເຂົ້າໄປແລ້ວເນາະ 6 ປະຕູຕໍ່ 2 ຕັ້ງສອງແລ້ວເຈົ້າ 40 ນາທີແລ້ວ. ຕອນນີ້ 6 ປະຕູຕໍ່ 2 ແລ້ວ. ຕອນນີ້ຕັ້ງສອງແລ້ວ. ເຈົ້າເບຍເຈັບ ວ່າກັນໄປເນາະ. ນັດຕໍ່ໄປແມ່ນຊ່ວງແລງໆເນາະ ເບິ່ງຕາມໂປຣແກຣມເນາະ. FC ຜູ້ໃດເຂົ້າມາໃໝ່ໄປເລື່ອນເບິ່ງເຟສບຸກເບສະຫວັນເຮົາໄດ້ເນາະ ເລື່ອນເບິ່ງໃຫ້ແດ່. ຕັ້ງ 1 5-2 ເຈົ້າ ຕັ້ງ 1 5-2 ແລ້ວ ຕອນນີ້ 6-2 ແລ້ວ ຜ່ານໄປ 40 ປາຍນາທີ. ໂອ້ ມາແຊວກັນແລ້ວ. ເອົາ ບານຢູ່ທີ່ເຈົ້າທັນວາເນາະ ຕອນນີ້ ທັນວາຄືນຫຼັງ. ໂອ້ ອັນຕະລາຍເນາະ ຫຼິ້ນບານຄືນຫຼັງນີ້. ຂຶ້ນໄປ ສະຫຼາມ ສະຫຼາມໃຫ້ບານພາດ. ຄົນເພິ່ນຢາກໃຫຍ່ຍາວເນາະ ຄົນເຮົາຢາກນ້ອຍ ພິກຂີ້ໜູ. ເອົາ ເຈົ້າເຈມອອກບານມາທີ່ໂຊກ. ໂອ້ ເຈົ້າໂຊກ. ສຳລັບກະຕິກາຮອບ 16 ທີມນີ້ແມ່ນເຕະຕັ້ງລະ 25 ນາທີ ລວມເປັນ 50 ນາທີສຳລັບແມັດໜຶ່ງ ສຳລັບຮອບນີ້ເນາະເຈົ້າ. ທີມອອກບານພາດມາເນາະ. ອ້າວ ສະຫຼາມ ເອົາ ໂອ້ໂຫ ປາເທຈັບບານຍາວເກີນໄປລູກນີ້. ສະຫຼາມ ເບຍໄດ້ບານ ເບຍຕັ້ງປ້ອມ ຍິງລູກນີ້ ເອົາ ເຂົ້າຂ້າງປະຕູ. ກຳມະການໃຫ້ທັດເນາະ ໄດ້ເຕະມຸມ. ຕອນນີ້ສະກໍ 6-2 ຢູ່ ໜ້າຈະບໍ່ມີບັນຫາສຳລັບເກມນີ້ ຄິດວ່າ. ເອົາ ນ້ອງໄຊສຸກກໍມາເບິ່ງເນາະ. ເອົາ ສະບາຍດີນ້ອງໄຊສຸກ. ຂອບໃຈ 100 ປາຍທ່ານເນາະ. ເອົາໄດ້ຄຶ່ງໃສ່ຢູ່. ໂຊກໄດ້ບານ ໂຊກແຕະ ມາທີ່ປາເຕ້ຄືນໄປ. ໂອ້ ເຈົ້າເບຍພິກລູກນີ້. ເບິ່ງທັນວາເຈີໃຫຍ່ຍາວ. ເອົາ ເຮັດແນວໃດທັນວາ ເຄຍກ່ອນ. ໄຫຼມາທາງນີ້ບໍ່ມີໃຜ ບານເປັນຂອງເບສະຫວັນເຮົາ. ໂອ້ ທຸ່ມບານ. ຢ່າດຸດ. ໂອ້ ໜຶ່ງສອງລູກນີ້. ເຈມລອງສ່ອງໄກລູກນີ້ ໂອ້ຍ ຕຳຄານ. ງາມຫຼາຍເຈົ້າເຈມ. ຈັງຫວະສ່ອງໄກ. 12 ເບີ 12 ໂອ້ ນ້ອງປາເຕ້ເນາະ ນີ້ນ້ອງຊາຍປາເຕ້. ໂຕຈີດ ໂຕຈີດເລີຍ. ທ້າຍໆເກມແລ້ວຊ່ວງນີ້. ເບິ່ງໄດ້ປົກກະຕິບໍ່ເຈົ້າເນາະ ທາງໄລຟ໌ສົດນີ້? ຄອມເມັນໃຫ້ແດ່ເດີເຈົ້າ ເພາະວ່າແດດຮ້ອນຫຼາຍມື້ນີ້. ອອບຊາຍ ອອບຊາຍ ບານມີລ້ຳໜ້າເນາະ. ຖືວ່າເປັນຄັ້ງແລກຂອງນ້ອງໆເຮົາໄດ້ລອງເຕະບານແບບມີລ້ຳໜ້າໃນສຳລັບເບສະຫວັນ. ສອງ ສີ່ ຫົກ ເຈັດ ເຕະເກັດຮັບໜຶ່ງ ເປັນແປດຄົນສຳລັບລາຍການນີ້. ລາຍການນີ້ກ່ອນໜ້ານີ້ກໍແມ່ນທາງ WAG ເພິ່ນກໍເຄີຍມາຄວ້າແຊ້ມໄວ້ແລ້ວເນາະ ຈາກປະເທດລາວເຮົາມາສ້າງຜົນງານໃນລາຍການນີ້. ຖືວ່າເບສະຫວັນເຮົາກຳລັງຕາມຮອຍມາເນາະ ລຸ້ນນ້ອງ. ໂອເຄ ຂອບໃຈ. ຄິມດ້ວຍບານລູກນີ້ ຄິມຝາກມາທີ່ເບຍ ເບຍພິກ ເບຍແທງໄປສະຫຼາມ ໄກໆນ້ອຍໆ ໂອ້ໂຫ ງາມຫຼາຍລູກນີ້ເນາະ ຕາມແທັກຕິກ. ອາຈານອາເລັກຖືກໃຈ ຕົບມືແປັບໆໆໆ ຕາມສູດ ຕາມສູດ ບໍ່ຖືກຮ້າຍ ຄັນຫຼິ້ນຕາມສູດນະ ເພິ່ນວ່າ. ສະກໍ 6-2 ແລ້ວເຈົ້າ. ເບສະຫວັນຈາກລາວເຮົານຳ 6-2 ລະ. ພາບຊັດເຈນຢູ່ ແຕ່ຢ້ານມັນຮ້ອນແລ້ວມັນຕັດໄປເລີຍ. ປາເຕ້ ເຈມ ເຈມວາງແທງລູກນີ້ ໂອ້ ສວຍງາມ. ເອົາ ສະຫຼາມ ສະຫຼາມ ໂອ້ຍ ຫຼຸດດຽວລູກນີ້. ເຈົ້າສະຫຼາມ ຈໍ່ໆເນາະ ເຈມແທງທະລຸຊ່ອງລູກນີ້ ສວຍງາມເລີຍ ບໍ່ລ້ຳໜ້າລູກນີ້. ເຈົ້າເຈມເບີ 8 ນີ້ຖືວ່າເພລເມກເກີຂອງທີມເຮົາເລີຍເນາະ ໂຕກຽມອອກບານ ຈ່າຍບານ ວາງບານແມ່ນໆໃຫ້ໝູ່. ອ້າວ ມາແລ້ວ ອ້າວ ເບັນ ກຽມລົງລະ. ຮອບ 16 ທີມເຈົ້າ ແຕ່ເພິ່ນເຕະແບບເກັບຄະແນນອີກບາດໜຶ່ງນະ. ຮອບ 16 ທີມແບ່ງອອກເປັນສີ່ກຸ່ມ ເຕະແບບເກັບຄະແນນເອົາທີໜຶ່ງ ທີສອງຂອງແຕ່ລະກຸ່ມເຂົ້າຮອບແປດ. ມາລະບົບໃໝ່ ທີມງານເຮົາກໍຍັງງົງຢູ່. ອ້າວ ເຕະຫຼາຍຢ້ານເດັກນ້ອຍເຮົາກອບເນາະ ມັນ ເອົາບານເຂົ້າມາສອງໜ່ວຍຕອນນີ້. ອ້າວ ແມ່ນຫຍັງ? ບານຂອງເຮົາ ມາ ໂຊກໄປທີ່ ມາທີ່ເບດເລ. ເອົາ ເບດເລ ສຶກບານຄັ້ງແລກ. ໄດ້ເຕະມຸມຢູ່. ຄິມ ຄິມ ເອົາອອກ ອອກຈໍໃຫຍ່. ທັນວາໃຫ້ແມ ທັນວາ ອຸ້ຍ. ປາເຕ້ໄດ້ບານຢູ່ຕອນນີ້. ບານນຳຫ່າງແລ້ວ ອາຈານອາເລັກກໍທະຍອຍສົ່ງສຳຮອງລົງມາເນາະ ເພາະວ່າພັກໂຕຫຼັກເຮົາຍັງຫຼາຍນັດໃຫ້ໄດ້ແຂ່ງຢູ່. ເບີ 14 ເບີ 14 ຫວາ? ໂອ້ ເບີ 14 ໄອ້ໜຸ່ມຜົມທອງ ນ້ອງຊາຍເບນເລ່ເນາະ. ອນນີ້ປະທານເບກໍເຊຍຕິດຂອບສະໜາມເລີຍ ຕິດຕາມທຸກແມັດເນາະ. ນຸ້ມຢູ່ໄດ໋ເດີ່ນ ກໍພຽງຢູ່ໄດ໋ ລອງເບິ່ງ. ເປັນບາງເດີ່ນເນາະ ມີ 20 ປາຍກວ່າເດີ່ນສຳລັບຢູ່ນີ້. ໂອ້ ໃຫຍ່ຫຼາຍ. ທົດເວລາ 1 ນາທີເນາະ ຕອນນີ້ທ້າຍເກມລະ. ໂຈໂຈ້ເນາະ ນ້ອງຊາຍໂຈໂຈ້ນະຄັບ. ຈະເບິດ ໂອ້ ຖືວ່າປະສົບຜົນສຳເລັດເນາະ ໄລນີ້ປະມານ 15 ນາທີ ຖືວ່າໄລໄດ້ເນາະ ປົກກະຕິມັນດັບລະ. ຂໍໂທດຂໍອະໄພໃນຄວາມບໍ່ສະດວກແລ້ວໄດ໋ FC ຢາກເບິ່ງເນາະ ດຽວຈັດໃຫ້ ບໍ່ໄດ້ຕາມອັນນັ້ນ ກຳລັງ ທີມງານກຳລັງສຶກສາເຄື່ອງມາໄລສົດໃໝ່ຢູ່ ຂໍເບີກງົບນຳປະທານຊື້ອັນໃໝ່ຢູ່. ສະກໍ 6-2 ເນາະ ເຈົ້າ ຈົບແລ້ວເນາະ ເປັນສະກໍ 6-2 ນັດແລກຂອງຮອບ 16 ທີມ ລາວເຮົາຊະນະໄປດ້ວຍສະກໍ 6 ປະຕູຕໍ່ 2. ຕອນນີ້ພັກກໍຈະກັບໄປໂຮງແຮມ ໄປກິນເຂົ້າພັກຜ່ອນໜ້ອຍໜຶ່ງ ແລ້ວແລງໆຈະອອກມາອີກຕາມແຜນເນາະ. ສະກໍ 6-2 ເຈົ້າ ຂອບໃຈ ຂອບໃຈ. ໂອ້ ຄົນເບິ່ງໜ້ອຍນະ ຄົນເບິ່ງໜ້ອຍ ຖ້າວ່າໄລນີ້ 100 ປາຍ ໂອ້ຍ. ໂອ້ ໄລກະ.